ຫ້ຢຸດເຊົານຳໃຊ້ເຄື່ອງໝາຍສັ້ນທະນູບາ ກະຊວງສຶກສາທິການ ແລະ ກິລາ, ພ້ອມບໍ່ໃຫ້ມີການຊື້ຂາຍຈົນກວ່າຈະມີແຈ້ງການ. ວັນທີ 20 ມີນາ 2026 ຫ້ອງການກະຊວງສຶກສາທິການ ແລະ ກິລາ ອອກແຈ້ງການຢຸດເຊົາການນຳໃຊ້, ການຊື້ຂາຍເຄື່ອງໝາຍສັ້ນທະນູບາ ກາໝາຍຂະແໜງການສຶກສາທິການ ແລະ ກິລາ ເພື່ອເປັນການປະກາດ ແລະ ນຳໃຊ້ກາໝາຍໂລໂກ້ໃໝ່ຂອງກະຊວງສຶກສາທິການ ແລະ ກິລາ. ສະນັ້ນ, ໃຫ້ບັນດາຫ້ອງການ, ກົມ, ອົງການທຽບເທົ່າກົມ, ມະຫາວິທະຍາໄລ, ສະຖາບັນ, ສູນ, ສຳນັກພິມສຶກສາ ແລະ ກິລາ, ວິທະຍາໄລ, ໂຮງຮຽນ, ລັດວິສາຫະກິດອຸປະກອນການສຶກສາ, ໂຮງພິມສຶກສາ, ພະແນກສຶກສາທິການ ແລະ ກິລາແຂວງ, ນະຄອນ, ຫ້ອງການສຶກສາທິການ ແລະ ກິລາເມືອງ, ນະຄອນ, ສະຖານການສຶກສາທັງພາກລັດ ແລະ ເອກະຊົນໃນຂອບເຂດທົ່ວປະເທດ ໃຫ້ຢຸດເຊົາການນຳໃຊ້ກາໝາຍເຄື່ອງໝາຍສັ້ນທະນູບາ ກະຊວງສຶກສາທິການ ແລະ ກິລາ, ພ້ອມທັງບໍ່ໃຫ້ມີການຊື້ຂາຍໃນໄລຍະທີ່ກະຊວງສຶກສາທິການ ແລະ ກິລາ ກຳລັງປັບປຸງນິຕິກຳ ນັບແຕ່ວັນທີ 1 ມີນາ 2026 ເປັນຕົ້ນໄປ. ໃນໄລຍະເວລາທີ່ກຳລັງປັບປຸງນິຕິກຳ, ການເຂົ້າຮ່ວມພິທີທາງການ ຫຼື ວັນສຳຄັນຕ່າງໆ ແມ່ນຈະບໍ່ໄດ້ອະນຸຍາດໃຫ້ນຳໃຊ້ເຄື່ອງໝາຍສັ້ນທະນູບາ ແລະ ເຄື່ອງໝາຍສຶກສາເກົ່າ ຈົນກວ່າຈະມີແຈ້ງການ ແລະ ນິຕິກຳສະບັບປັບປຸງໃໝ່ອອກມາ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ.